ຊີ້ນແລ້ວຈະເຮັດຕາກແຫ້ງແດດດຽວ ເປັນຊີ້ນໝູທີ່ເຮັດບໍ່ຄືໃຜເນາະ. ເຮົາຈະເຮັດຊີ້ນໝູແດດດຽວສະໝຸນໄພ ໝາຍວ່າເອົາສະໝຸນໄພມາໃສ່ເດີທຸກຄົນເດີ. ເຮົາຈະເຮັດນຳກັນ ດຽວໄປເບິ່ງນຳກັນເລີຍ ເພາະວ່າເຮົາຈະມີການຊອຍກ່ອນເນາະ. ໄປ. ເຮົາຈະມາຫັ່ນຊີ້ນໝູເຮັດຕ່ອນນ້ອຍໆເນາະ ຕາມ ແຕ່ເຮັດບໍ່ງາມປານໃດ. ເຮົາຈະຫັ່ນໄປເລື້ອຍໆ ທຸກຄົນ ຕິດຕາມເບິ່ງນຳກັນ. ບໍ່ຄ່ອຍເຫັນໃຜເຮັດເປັນສູດສະໝຸນໄພເດີ. ສູດສະໝຸນໄພນີ້ ເຮົາຈະເຮັດແບບ ຈະເປັນໄດ້ປະມານນີ້ທຸກຄົນ. ຊີ້ນໂຕນີ້ແມ່ນຊີ້ນສັນຄໍເດີທຸກຄົນເດີ. ຊີ້ນສັນຄໍມັນຈະມີເປັນອັນນ່າໃຍຂາວໆໜ້ອຍໜຶ່ງຕິດມານຳ ເພາະເປັນນ້ຳມັນເນາະ. ຊີ້ນແບບນີ້ເປັນແຊບເດີທຸກຄົນເດີ. ເດ ມັນຈະມີເສັ້ນຂາວໆນີ້ມັນ ຊີ້ນສັນຄໍນີ້ມັນເປັນລັກສະນະນີ້ ເປັນເນື້ອໝູທີ່ບ່ອນແຊບຂອງເນື້ອໝູເລີຍເນາະທຸກຄົນເນາະ. ໂອເຄ ຂັ້ນຕອນຕໍ່ໄປເຮົາຄືຊິມາກຽມເຄື່ອງປຸງໃສ່ ເປັນມາກຽມຄົກ ນີ້ ມີຫຍັງແດ່ເຮົາຊິໃສ່ ສະໝຸນ ເອົາຂີງ ຊອຍຂີງກ່ອນ ເອົາຂີງໃສ່ເລີຍ. ຂີງນີ້ດີເນາະ ເພື່ອສຸຂະພາບ ເປັນເຮັດໃຫ້ເລື່ອງກະເພາະ ເລື່ອງອັນນັ້ນ ແລ້ວກໍກັນບູດເດ້ ຂີງນີ້ບູດໄດ້ດີ. ຫຼືວ່າໃສ່ອາຫານນີ້ເປັນອັນດັບໜຶ່ງເລີຍທີ່ໃນການປຸງແຕ່ງອາຫານເນາະ ຂີງເນາະ. ແລ້ວເຮົາຈະໃສ່ຂີງລົງໄປ ຫຼັງຈາກນັ້ນເຮົາກໍໃສ່ຫົວຜັກທຽມ ຫົວຜັກທຽມ ຫົວຜັກບົ່ວ ຂີງເນາະ. ເຮົາຈະລົງໄປຕຳໆໆໃສ່ນຳກັນ ເພາະວ່າເຄື່ອງເທດເຮົາໃສ່ຫຼາຍໜ້ອຍໜຶ່ງ. ແລະອີກນອກນັ້ນເຮົາກໍຈະໃສ່ໝາກເຜັດໜ້ອຍໜຶ່ງ ເພື່ອໃຫ້ມີລົດຊາດແບບກິນແລ້ວມັນເຜັດໆໜ້ອຍໜຶ່ງເນາະ. ໝາກເຜັດໃສ່ເລີຍ ນີ້ ມັດໄວ້. ຈາກນັ້ນແມ່ນໃບ ອັນນີ້ແມ່ນໃບກະວານເນາະ ໃບກະວານ ມັນເປັນສະໝຸນໄພທີ່ຫອມນະ ຫອມ ຫອມ ຫອມຫຼາຍທຸກຄົນເນາະ. ຕົວນີ້ເຮົາກໍຊິໃສ່ເຮັດໃຫ້ມັນມີລົດຊາດ. ຕົວນີ້ເຮົາກໍຊິຕຳໃສ່ນຳກັນເລີຍເດີ. ເປັນໃບເດີທຸກຄົນເດີ. ແລ້ວມີອັນນີ້ ອັນນີ້ກ້ານຟູ ກ້ານຟູທຸກຄົນ ກ້ານຟູເນາະ ເປັນອາຫານປຸງແຕ່ງທີ່ເປັນ ເຮັດໃຫ້ມັນມີລົດຊາດຫຶ່ນໆໜ້ອຍໜຶ່ງເນາະ ຕົວນີ້ເນາະ. ເຮົາຈະໃສ່ບໍ່ຫຼາຍ ໃສ່ປະມານນີ້ເນາະ ລົດຊາດມັນຫອມຫຶ່ນໜ້ອຍໜຶ່ງ. ສະໝຸນໄພຫຼາຍຢ່າງທຸກຄົນເນາະ. ຈາກນັ້ນກໍມີຕົວນີ້ເລີຍ ຕົວນີ້ກໍຄືເປັນອັນນ່າ ຂີ້ໝິ່ນ ຂີ້ໝິ່ນຊັນເນາະ ທີ່ເຮົາບົດ ບົດມາຮຽບຮ້ອຍ ເປັນຢາຄືກັນທຸກຄົນ. ອັນນີ້ດີກະເພາະເລີຍເດ້ ອັນດັບໜຶ່ງເລີຍເນາະ ຂີ້ໝິ່ນເນາະ ເຮົາກໍໃສ່ລົງໄປ. ນີ້ ໃສ່ໃຫ້ມີລົດ ສີງາມຂຶ້ນເນາະ ສີເຫຼືອງ. ອັນນີ້ເປັນສະໝຸນໄພອັນດັບໜຶ່ງເລີຍ ຖືວ່າອາຫານເຮັດໃຫ້ເປັນຢາເນາະ. ນອກນັ້ນເຮົາຈະມີເຄື່ອງເທດຂອງອິນເດຍຕົວນີ້ ອິນເດຍມັກໃສ່ຕົວນີ້. ຕົວນີ້ໃສ່ກ່ຽວກັບເປັນພວກປະເພດມັນ ພວກມັນ ເຄື່ອງເທດເລີຍເນາະ ເປັນພາສາອິນເດຍ. ເອົາ ເຮົາຈະປະຈັດໄປເລີຍຕົວນີ້ ຫອມຕົວນີ້ ທຸກຄົນແກະເບິ່ງກ່ອນ. ຫອມຫຼາຍເນາະ ຄືສ່ວນຫຼາຍເຂົາມັກໃສ່ກ່ຽວກັບ ຄ້າຍໆກັບອັນນັ້ນ ກາລີ ກາລີບ້ານເຮົາ ແຕ່ວ່າຫອມກວ່າຫັ້ນ. ອັນນີ້ກໍໃສ່ລົງໄປ ໃສ່ຫອມໆເລີຍ. ເອົາ ພໍ ບາດນີ້ ໃສ່ເກືອລົງໄປອີກ. ເກືອລົງໄປໜ້ອຍໜຶ່ງ. ບາດນີ້ເຮົາມາຈັບມາຕຳບາດນີ້ທຸກຄົນ. ຳແຫຼກໆ ຕຳພຸ້ນ. ນີ້ ຕອນນີ້ເຮົາຈະມາເອົາເນື້ອໝູລົງໃສ່ກັບປານານີ້ເລີຍ ເພື່ອວ່າເຮົາຈະຄົນເຂົ້າກັນເນາະ. ເຮົາຈະເອົາລົງນີ້ເລີຍ ໝົດນີ້ເລີຍ ແລ້ວຕຳໃສ່ເຄື່ອງເທດ. ຕົວນີ້ເລີຍຈະເປັນເຄື່ອງເທດສະໝຸນໄພທຸກຄົນ. ຕົວນີ້ເຮົາບໍ່ໄດ້ໃສ່ອັນຫົວສີໄຄເນາະ ຫົວສີໄຄເຮົາບໍ່ໄດ້ໃສ່ ເຮົາຈະໃສ່ຂີງກັບອັນທົ່ວໄປ ແລ້ວຈະມີຢູ່ ເຮົາຈະໃສ່ແມັກກີ້ເຂົ້າໄປ ອັນນີ້ແມັກກີ້ ເພາະວ່າໃຫ້ມັນນົວໜ້ອຍໜຶ່ງ. ເຮົາຈະບໍ່ໄດ້ໃສ່ແປ້ງນົວເດີທຸກຄົນເດີ ແປ້ງນົວເຮົາບໍ່ໃສ່ ເຮົາຈະໃສ່ ຈະຄົນເຂົ້າກັນ. ອາດຈະບໍ່ເຄັມເນາະ ອັນນີ້ມັນຈະນົວເປັນແທນແປ້ງນົວໄດ້ເນາະ. ເຮົາຈະບໍ່ໃສ່ແປ້ງນົວ ໃສ່ແຕ່ແມັກກີ້ນະ. ເຮົາຈະຕຳຄົນໆເຂົ້າກັນເລີຍທຸກຄົນ ໃຫ້ມັນເຂົ້າໃນເນື້ອຊີ້ນເລີຍ. ເຂົ້າກັນ ເຂົ້າກັນດີເນາະທຸກຄົນ. ເຫຼືອງງາມເລີຍເນື້ອຊີ້ນ. ຫຼັງຈາກນັ້ນເຮົາກໍຊິເອົາມາໃສ່ຊາມ ໃສ່ຊາມເລີຍ ເທໃສ່ຊາມເລີຍ ເພາະວ່າຕຳມັນບໍ່ສະດວກປານໃດ. ຄົກນ້ອຍ ດຽວເຮົາຈະມາຄັ້ນເຂົ້າກັນເລີຍທຸກຄົນ. ເອົາເຂົ້າກັນ ມາຊີມເບິ່ງກ່ອນທຸກຄົນ. ຍັງຈາງໜ້ອຍໜຶ່ງ. ໃສ່ແມັກກີ້ເຂົ້າໄປ ເຮັດໃຫ້ ຄັ້ນເຂົ້າກັນເລີຍທຸກຄົນ. ເບິ່ງ ຊີມເບິ່ງກ່ອນ ພໍດີບໍ່? ຕື່ມຊະ ແມັກກີ້ອີກບາດໜຶ່ງ ສຸດທ້າຍ. ໜ້າຕາແບບນີ້. ນີ້ເຮົາຈະມັດໄວ້ມື້ໜຶ່ງຄືນໜຶ່ງເນາະ ມັດໄວ້ຄືນໜຶ່ງ. ຫຼັງຈາກນັ້ນເຮົາຊິໄປຕາກແດດ ຕາກແດດແດດດຽວເນາະ ແລ້ວເຮົາກໍຈະມາທອດເບິ່ງວ່າມັນເປັນຈັ່ງໃດແລະ ນຸ້ມສ່ຳໃດ. ຕິດຕາມນຳກັນຕໍ່ໄປ. ຫຼັງຈາກເຮົາມີການຕາກໄປແດດໜຶ່ງແລ້ວ ມັນຈະໄດ້ໜ້າຕາມາເປັນແບບນີ້ເລີຍທຸກຄົນ. ນີ້ ນີ້ ເສັ້ນແຕ່ບໍ່ງາມປານໃດເນາະ ແດດດຽວເນາະ ພໍດີທຸກຄົນ. ອັນນີ້ເຮົາບໍ່ໄດ້ຕາກດົນເນາະ ສາມາດເອົາໄວ້ຕູ້ເຢັນໄດ້ເປັນເດືອນເນາະ. ໃສ່ ເປັນຊີ້ນແດດດຽວສະໝຸນໄພເນາະ ໜ້າຕາອອກແບບນີ້ທຸກຄົນ. ບາດນີ້ເຮົາກຽມກະທະ ຊິຈະມາທອດລອງເບິ່ງເລີຍ. ນີ້ ເຮົາຈະມາທອດຢູ່ນີ້ ລອງເບິ່ງ. ວ່າມັນຈະເປັນຈັ່ງໃດທຸກຄົນ. ເນື້ອແດດດຽວເນາະ. ບໍ່ຕ້ອງເຮັດໄຟແຮງເລີຍທຸກຄົນເນາະ ເຮັດໄຟຄ່ອຍ ເພື່ອບໍ່ໃຫ້ມັນໄໝ້. ທອດແບບ ເຮັດໄຟແຮງຫຼາຍ ມັນຈະໄໝ້ ເພາະວ່າມັນແຫ້ງ ເນື້ອມັນແຫ້ງເລີຍ. ເອົາພໍດີ ນີ້ເຫັນບໍ່? ປະມານໜ້ອຍໜຶ່ງແລ້ວກະຖືວ່າສຸກລະ ມັນແຫ້ງແລ້ວທາງໃນເນາະ ກອບນອກນຸ້ມໃນທຸກຄົນ ຈະຫອມສະໝຸນໄພເດີທຸກຄົນເດີ ຕົວນີ້. ເຮົາຈະທອດໃສ່ໝໍ້ໄຟຟ້າເລີຍ. ມັນຈະບໍ່ອົມນ້ຳມັນເນາະທຸກຄົນເນາະ. ເຮົາຈະທອດບໍ່ດົນ ປະມານ 2 ນາທີກໍໂອເຄລະ ເພາະວ່າມັນແຫ້ງແລ້ວ. ເນື້ອມັນມັດເຂົ້າກັບສະໝຸນໄພ ແລະ ເຮັດໃຫ້ຫອມໆ ທຸກຄົນ. ມີກິ່ນຫອມສະໝຸນໄພ ສາມາດເຮັດກິນໄດ້ເນາະທຸກຄົນເນາະ. ລອງທົດສອບເບິ່ງ ສະໝຸນໄພຂອງເຮົາມີຫຼາຍຢ່າງ. ຈະອອກເນື້ອແດງໆ ໜ້ອຍໜຶ່ງ ອອກເຫຼືອງໆ ແດງໆ. ຖືວ່າໄດ້ແລ້ວທຸກຄົນ ອັນນີ້ກໍໄດ້ ເອົາມາໃສ່ຈານເລີຍ. ສີງາມເລີຍທຸກຄົນ. ນີ້ ຖືວ່າອອກມາໜ້າຕາງາມເລີຍເນາະ. ເອົາ ຄລິບນີ້ຈົບເທົ່ານີ້ທຸກຄົນ. ຝາກຕິດຕາມເດີ ຊ່ອງເພັນສີ Channel ເປັນກຳລັງໃຈ ຈະມີໄດ້ເຮັດຄລິບດີໆຕໍ່ໄປ. ກົດກະດິ່ງແຈ້ງເຕືອນ. ຂອບໃຈທຸກຄົນ.